ບາຍດີຕອນເຊົ້າວັນເສົາເນາະ. ເທດ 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 ທາງຫຼັງ ອາຈານວິສະກອນ. ຕອນນີ້ເຮົາຮອດຖ້ຳລົມແລ້ວ ດຽວຈະໄປກິນເຂົ້າ ແຕ່ຕອນນີ້ບໍ່ເຫັນຮ້ານເຂົ້າເລີຍ ແລ້ວກະຮູ້ສຶກວ່າໝອກເຕັມເລີຍ. ມັນໝອກຫຼືວ່າ PM 2.5? ເອົາເລີຍ PM 2.5. ແຕ່ເຮົາກໍຈະດົມສູດມັນເຂົ້າໄປ. ອັນນີ້ແມ່ນອາດຈະແບບຄືໝູ່ໝົດ ແຕ່ລາວເປັນອາຈານຊີວະ. ແບບທາງລົງຂັ້ນໄດແບບມັນແບບ ເຮົາຈະຮູ້ສຶກແບບຫວາດສຽວ. ເບິ່ງຈາກຜູ້ຍິງຄົນນີ້ທີ່ຢູ່ຕໍ່ໜ້າຂ້ອຍ ລາວລົງແບບໝັ້ນໃຈ. ລາວເຄີຍປະກວດນາງງາມມາ ທິດາແຮດ. ມັນເປັນວິດີໂອ. ຕອນນີ້ເຮົາຈະພາທຸກທ່ານໄປເບິ່ງມຸມສູງຂອງວັງວຽງໂດຍຜ່ານສະພານຕົວນີ້ ສະພານເຫຼັກ ສະພານເຫຼັກຕົວນີ້ນີ້ ເຮົາຕ້ອງຂຶ້ນໄປຝັ່ງທາງຊ້າຍ. ຕ້ອງຍ່າງອ້ອມນິດໜຶ່ງ. ໄປເລີຍ. ອັນນີ້ແມ່ນຄູ່ແຟນກັນ ເປັນແຟນກັນ ບໍ່ບອກ ເຂົາແບບ ເອີ ເຂົາຈະເປັນແຟນກັນ ເອີ ເຂົາຖາມຕົວເອງວ່າ ເອີ ເຂົາຈະເປັນແຟນກັນແທ້. ແໜ ຮອດລະ ມັນຕ້ອງເສຍຄ່າຜ່ານນິດໜຶ່ງ ມັນຈະມີໝ່ອງເກັບຄ່າຜ່ານໝ່ອງນີ້ ແບບເຂົາເຈົ້າຈະມີປ້ອມເກັບປີ້ຢູ່ນີ້ ເຮົາຕ້ອງເສຍປີ້ໄປກ່ອນ. ກໍບໍ່ໄດ້ເກັບປີ້ເລີຍ. ເອີ ລົງສະພານ ອັນນີ້ເປັນສະພານເຫຼັກ. ໂວ້ວ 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 Amazing. ເຮີ້ຍ ສູ ສູ ເຮີ້ຍ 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 ຄົນຢູ່ນ້ຳ ຄົນຢູ່ນ້ຳ. ເຮົາເຈີລິງຕົວໜຶ່ງຢູ່ເທິງຕົ້ນໄມ້ນະ. ເອົາໄໝ? ເອີ ເອົາໄໝ? ເລືອກເຂົ້າມາກັນຫ້າຄົນ ແລ້ວສອງຄົນກໍແບບຢາກຈູຈີກັນ ຂ້ອຍກໍແບບ ເຮົາມາຫຼິ້ນກັນຫ້າຄົນ ແບບສອງຄົນຍັງຢູ່ນຳກັນ. ມາເຈີຄວາຍເນາະ ທີ່ແອບມັນງົວ ມາສະຈັນແຫຼະ. ເຮົາຈະລອງໄປຂ້າມຂົວເບິ່ງວ່າມັນຈະເປັນຈັ່ງໃດ. ເພາະວ່າຫຼາຍມື້ເຂົາບໍ່ໄດ້ແຕະນ້ຳເລີຍ ມັນກໍຈະລອງຈຸ່ມນ້ຳເປັນຄັ້ງແລກ ມັນວ່າຢູ່ນີ້ ກາຍເປັນນາງເງືອກທັນທີ ທ່ານຜູ້ຊົມເບິ່ງນີ້. ຜູ້ສາວ. ກັບບ້ານພັກ. ເຮົາກໍຈະກັບບ້ານພັກກັນແລ້ວເນາະທຸກຄົນ ຂຶ້ນລົດເລີຍ. ກັບໄປ ຂຶ້ນ. ອາຈານ ໂຮງແຮມເຮົາຊື່ຫຍັງ? ເອີ້ນຂຶ້ນ. ເອົາເລີຍ ເອົາເລີຍນະ ເອົາເລີຍ. MT Gamer ເນາະ MT Gamer. ດຽວໃຫ້ຕອນແລກ ຕອນແລກ ມິດສະຫາຍເຮົາແຕ່ລະຄົນ ວິດີໂອ ວິດີໂອໄປ. ເອົາເງິນຜະລິດນີ້ລະ. ນັ່ງໄປຫຼັງເລີຍບັດນີ້. MT Gamer ເນາະທຸກຄົນ MT Gamer ກິນນ້ຳ. ທຸກຄົນເຫັນບໍ່? ແສງຫຍັງຫັ້ນນະ ຫຼືວ່າກະສື? ຄລິບພີ່ນ້ອງເພິ່ນແທ້ບໍ່? ປານໃດເພິ່ນຊິຖອດ ຄັນຈະຖອດປານໃດ. ເຂົາກິນອັນແນວດັກໄວ້ເດ້ ເປັນວ່ານ. ວ່ານຫຍັງ? ວ່ານກະສື. ເອີ ວ່ານກະສື. ແລ້ວບັກນ້ອຍຢູ່ໃສ? ຕອນນີ້ບັກນ້ອຍຢູ່ໃສ? ນ້ອຍໄປກິນເຂົ້າ. ບໍ່ເຫັນໜ້າຕັ້ງແຕ່ 4 ໂມງ. ເບິ່ງນະ ພີ່ນ້ອງກະສືມັນລອຍຢູ່. ລາວເປັນຄົນແບບເຂົ້າວັດເຂົ້າວາ. ຕອນນີ້ເວລາ 8 ໂມງ 35 ນາທີ ເຂົ້າໃນຮ້ານແລ້ວ ຮ້ານເດີມູນ ຊິນດາດໂຮງຮຽນ. ຝ່າຟັນວິກິດມາໄດ້ເນາະ ສະພາບມື້ນີ້ຮູ້ສຶກແບບ ແບບຕັດສິນໃຈຍ່າງຜ່ານມາເປັນຮ້ອຍຮ້ານນະ ແບບກັບມາຢູ່ທີ່ເກົ່າ ເປັນໄງ? ຍ້ອຍຍ່າງຄົນດຽວ. ຕອນແລກກໍວ່າຈະເຊົ່າລົດຖີບແມ່ນບໍ່ ແລ້ວກໍແບບບໍ່ເຊົ່າ ຍ່າງຊົມວິວ. ເບິ່ງອາຫານເນາະ ຊູມເຂົ້າໄປໃກ້ແດ່. ຮູ້ສຶກຈັ່ງໃດກັບຮ້ານນີ້? ວິວຈັ່ງໃດ ວິວ? ວິວໂອເຄເລີຍ ຂ້າງໜ້າຂ້ອຍສຸດຍອດເລີຍ. ນ້ອງໆ ວິວຈັ່ງໃດຮ້ານນີ້? ເຈົ້າຫັ້ນແຫຼະ ມີນໍໆຫັ້ນນະ ນໍຢູ່ຫັ້ນນະ. ເອົ້າ ຕອນນີ້ເຮົາຢູ່ຮ້ານປັ່ນແລ້ວ ຊື່ວ່າຮ້ານຟູດເຊັກ. ເອີຍ ມັນໃຜວະ? ເຮົາເລືອກໝາກແຕງ ເປັນໝາກແຕງ ປ່ຽນໃໝ່ເປັນໝາກໂມ. ອັນນີ້ເປັນກຸ່ມຄົນເກົາຫຼີທີ່ແບບມາຢູ່ໃກ້ໆຂ້ອຍ ສາວເກົາຫຼີນະ ຂ້ອຍບໍ່ຮູ້ຈັກ. ອັນຈອງ ມີສວນ. ນ້ອຍ ໄປໃສມານ້ອຍ? ຫຶ? ດຽວ ກິນເຂົ້າລະ. ນ້ຳ ໄປໝ່ອງອັນນັ້ນນະ ຕະຫຼາດຕົວທີສອງນະ. ໄປມາລະ. ເຮີ້ຍ ມຶງໄປໃສມາ? ເຮີ້ຍ. ຕອນນີ້ ເຮົາຈະສົ່ງໄປລິນ ໄປ. ສະໂລບໍ່ທັນ. ໄຟຕິງ ອາປ້າໄຟຕິງ. ລົງລະ ລົງລະ. ເນົາ ນ້ຳຕື້ນເຮີ້ຍ ກູນຶກວ່ານ້ຳເລິກ. ຕື້ນ ມັນເປັນຫີນ. Congratulations. ສູຢ່າໄປຫຼາຍ ກູແຮງອັນພາຍເຮືອຢູ່ນີ້ ສູບໍ່ເຫັນບໍ່ນີ້?